ະພວກທ່ານ ມາແຕ່ໃສມາກມາຍກ່າຍກອງ ຫາບເຄື່ອງມາລ້ອງກຸງໆຕັງໆມາຫຼາຍແທ້? ພວກຂ້ານ້ອຍມາແຕ່ເມືອງໝັ້ນຊຳທອງ ມາແຕ່ເມືອງບວນພຸ້ນແຫຼະ. ໄດ້ຍິນຂ່າວວ່າເຮືອນຫຼັງນີ້ ຮ້ານຫຼັງນີ້ເປັນເຮືອນຄ້ຳເຮືອນຄູນ ພວກຂ້ານ້ອຍຈຶ່ງຢາກຂໍມາຢູ່ມາສ້າງມາສາ ມາຂໍຮັ່ງຂໍມີ ມາຂໍຄ້ຳຂໍຄູນ ມາຂໍຢູ່ອາໄສນີ້ແຫຼະຂ້ານ້ອຍ. ໂອ້ ຄັນວ່າຈັ່ງຊັ້ນແລ້ວຊິມາຄ້ຳມາຄູນໝູນຂຶ້ນ ບໍ່ໃຫ້ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ດັ່ງນັ້ນນະ ພວກທ່ານເນາະ ມີເຄື່ອງທຸກສິ່ງທຸກຢ່າງມາແລ້ວບໍ່? ມີມາແລ້ວ. ໜຶ່ງ ເຂົ້າສານເກືອໄກ່ມີບໍ່? ມີແລ້ວ. ສອງ ໃບໄຜ່ເອົາມາປ້ອນຊ້າງມີບໍ່? ມີ. ສາມ ປາຍ່າງມາຕ້ອນແມວມີບໍ່? ມີ. ເຄື່ອງຄ້ຳຂອງຄູນທຸກສິ່ງທຸກຢ່າງ ຄ້າຍິງຄ້າຊາຍ ງົວຄວາຍປາເຂົາເອົາມາໝົດແມ່ນບໍ່? ເອົາມາໝົດ. ມາເບິ່ງ ເອີຍ ມານຳກ້ນຢ່າງຫຼັ່ງໄຫຼ ຂຶ້ນມາ. ມັນໄດ້ຊິເປັນຄົນລ້າງ ແປະໃສ່ກັນໄດ້ແລ້ວ. ຄັນເຮົາລ້າງແລ້ວມັນບາງ. ນີ້ ຈັບມັນບົວນີ້ຢຽດ. ຢອດໜ້ອຍໜຶ່ງ. ເອົາໜ້ອຍດຽວກໍໄດ້ ຢຽດ ເອົາໃສ່ໂອໜຶ່ງເລີຍ. ໂອ້ ມັນເປັນຄູ່ມັນນະ. ຕີນແມ່ ຕີນນັ້ນແມ່ ຕີນໜຶ່ງໄດ້ໄໝລູກ? ໂດຍອີກ ໂດຍອີກ ໄດ້ແລ້ວ ໂດຍນະ. ໝາຍມີນາງວຽງມາລາ ໄດ້ພາລູກພາຫຼານ ພາຍາດຕິພີ່ນ້ອງ ໄດ້ມາເປັນດາວເປັນເຮືອງ ເປັນລາ ຂາຍເຄື່ອງງາມໃໝ່ ເພື່ອວ່າ ຂໍຄວາມສຸກຄວາມຈະເລີນ ຄິດເປັນຫາທອງໃຫ້ຂອງດີຫາໄດ້ ເວົ້າທາງໃໝ່ໄປຢ່າງໃດຂໍໃຫ້ຫາໄດ້ງ່າຍ ເວົ້າທາງການຄ້າຂາຍ ຫຼືທາງການກໍ່ສ້າງທາງ ພວກນັ້ນບໍ່ໄດ້ຕ່ຳຕ້ອຍ. ອັນວ່າມີແຕ່ຮັ່ງຂໍມີ ເປັນເສດຖີມີມັງ ຢູ່ທາງກິນຢູ່ທາງທານຕະຫຼອດກາລະນານ ຈຶ່ງວ່າເທີນ ສາທຸ. ສອງ ໃຫ້ໄດ້ເງິນນາ 200 ລ້ານເຂົ້າມາເຕົ້າ ຢຽບປະຖາມ ໃຫ້ລູກເຕົ້າແລ່ນມາຫາ. ປະສິດ ຢຽບປະສີ່ ໃຫ້ອາສາທາສີແລ່ນມາຊ່ວຍ ຢຽບບາດຫ້າ ຄວາມເຈັບປ່ວຍບໍ່ໄດ້ມີ ສາທຸ. ສາທຸ ເມົາຕະຫຼອດ.